ບາຍດີພີ່ນ້ອງທີ່ຮັກແພງທຸກໆທ່ານ, ມື້ນີ້ກໍມາພົບພໍ້ກັນເນາະ ພາລົງມາເລາະເບິ່ງເລາະຊົມວັດມື້ນີ້ເນາະ ຕາມຄຳຂໍຂອງ FC ເນາະພີ່ນ້ອງ ເບິ່ງນຳກັນ. ຕາມເດີ່ນວັດກະມີຮົ່ມໂພຮົ່ມມ່ວງເນາະ ປະກຸມຊຸ່ມເຢັນເນາະພີ່ນ້ອງ. ນີ້ກະແມ່ນສິມເນາະ ທີ່ຫາກໍສ້າງສຳເລັດໄປໃນຫວ່າງບໍ່ດົນນີ້ເນາະ ຫາກໍສຳເລັດເນາະ ໄດ້ສຳເລັດປີກາຍບໍ່ ໄອ້ສິມ? ພາໄປເບິ່ງນຳກັນ ບໍ່ວ່າຊິເປັນຜູ້ພາເລາະຊົມເນາະພີ່ນ້ອງ. ມາໄວ້ຢ້ານເຜິ້ງ ມີເຜິ້ງໃນອັນນີ້ ເຈດີພະຄຳພີນີ້ມີເຜິ້ງ ເພິ່ນຢູ່ປະຈຳ. ຕາມຄຳຂໍຂອງ FC ເນາະ ກໍໄດ້ຈັດໃຫ້ແລ້ວເດີ ຈັດໃຫ້ແລ້ວເດີອ້າຍ ເຈົ້າຜູ້ຢາກຊົມວັດເນາະ. ສ້າງຫາກໍແລ້ວໃໝ່ໆເນາະ ແມ່ນສຳເລັດໃນປີນີ້ບໍ ເຮົາສ້າງສິມວັດບ້ານເຮົານີ້ ປີກາຍ ປີກາຍນີ້ ປີແລ້ວ ປີ 2019. ແຕ່ໃບສິມນີ້ ເອົາມາຕິດຫວ່າງອັນນີ້ບໍ ຫວ່າງບຸນຫໍ່ເຂົ້າບໍ ຕິດແຕ່ຕອນຍາມແລງບໍ? ກະສັດທາຈາກບ້ານຫ້ວຍມ່ວງເນາະ ໃບສິມນີ້ກະແມ່ນເບິດເລີຍ. ກະຮ່ວມມືຮ່ວມໃຈກັນເຮັດເນາະ ຜ້າປ່າກະຫຼາຍເທື່ອຢູ່ ກວ່າຊິສຳເລັດກະຫຼາຍປີເນາະ. ອັນນີ້ກໍເປັນເດີ່ນ ພາຍ່າງເລາະຊົມ. ເວົ້າແດດອີ່ຫຼີ ແຈ້ງປ່ຽງ. ໃຫ້ສວນດອກໄມ້ ລົມກໍເຢັນໆ ເຖິງຊິແດດຮ້ອນ ແຕ່ວ່າລົມກໍເຢັນດີ ເພາະວ່າມີຮົ່ມໄມ້ຫຼາຍ. ອັນນີ້ແມ່ນກຸຕິຍາພໍ່. ຍາພໍ່ເພິ່ນກໍປູກດອກໄມ້. ແມ່ນໜອງປາ ແຕ່ວ່າມັນແຫ້ງແລ້ວຕອນນີ້ ໜອງບໍ່ເລິກເນາະ ກໍມີກົກຕານ. ເພິ່ນມີໝາກ ເພິ່ນໝາກຕູມ ມີໝາກ. ນີ້ແມ່ນຫໍແຈກ ຫໍແຈກທີ່ເວລາຊິມາໃສ່ບາດ ເຮົາກໍມາເຕົ້າໂຮມກັນຢູ່ບ່ອນນີ້. ເພິ່ນກໍຢາກເຮັດໃໝ່ແລ້ວຕອນນີ້ ເພາະວ່າເກົ່າແກ່ກໍຊຸດໂຊມໄປນຳເນາະ. ອັນນີ້ແມ່ນກຸຕິ ມີນ້ຳບໍ່? ກຸຕິຍາພໍ່ ແມ່ນເບິດສອງ. ໄປເບິ່ງໜອງເນາະ ບ່າວໄວວ່າມີໜອງ ນ້ຳເບິດແລ້ວ ປາເພິ່ນ. ນ້ຳຊິຫຼາຍແຕ່ຕອນຍາມເດືອນ 6 ເນາະ ຕອນນີ້ເບິດລະ. ພໍ່ນ້ອງວິນຳໄປເນາະພີ່ນ້ອງ ພໍ່ນ້ອງວິພາໄປ ເຮົາກໍນຳຕິດຕາມພໍ່ນ້ອງວິໄປ. ຊິພາພີ່ນ້ອງໄປເບິ່ງຫໍແຈ. ໂອ້ ນ້ອງວິ ນີ້ແມ່ນກຸຕິຍາພໍ່. ກົກຕານຫຼາຍເນາະ ແລ້ວກໍກົກມ່ວງເປັນຮົ່ມເປັນຮົ່ມ ກົກມ່ວງບ່ອນເຊົາຮົ່ມເຊົາເຢັນ. ນີ້ແມ່ນຫໍກອງ ຫໍກອງກໍສ້າງຫຼາຍປີແລ້ວ. ທີ່ເຮົາແນມໄປເຫັນນີ້ແມ່ນຄົວ ເຮືອນຄົວຢູ່ວັດ. ຊິພາຂຶ້ນເບິ່ງຫໍແຈກເນາະ. ໄປຂຶ້ນຂ້າງທາງນະ. ຫໍແຈກເກົ່າແກ່ແນ່ເນາະ ຊຸດໂຊມແນ່ເນາະ. ມີກໍບໍ່ຫຼາຍເນາະ ກໍຫໍແຈກກໍຊຸດໂຊມແລ້ວ ວ່າເພິ່ນກໍວ່າຢາກໄດ້ສ້າງໃໝ່ຢູ່ເນາະ. ອັນນີ້ກອງນ້ອຍ ເປັນກອງທີ່ເຂົາເຈົ້າຕີພອນນະບໍ? ແມ່ນ ກອງຕຸ້ມ ໂອ້ ໜັກ ຍັງຢູ່ໃນ ເຈົ້າ ອັນດິນອັນສົງການແຕ່ກ່ອນຕີກອງເດ້. ກູໄດ້ຫ້າຄິວ ບັກນິວໄດ້ສີ່ຄິວ ລັນໄດ້ແປດ ລັນໄດ້ອັນນັ້ນ ລັນໄດ້ ປານົງມັນ ລັນໄດ້ສາມຄິວ ໄດ້ລະເພື່ອນສອງ ເພື່ອນເຕັມ ໄດ້ສອງລັນ. ແຕ່ວ່າເຖິງອາກາດຊິຮ້ອນ ແຕ່ກໍເຢັນດີ ເພາະມີຮົ່ມໄມ້ຫຼາຍ ຮົ່ມມ່ວງຫຼາຍຕົ້ນ ເຮັດໃຫ້ອາກາດເຢັນສະບາຍ. ຕອນນີ້ກໍພໍ່ນ້ອງວິພາເມືອແລ້ວພີ່ນ້ອງ ເຖິງເວລາອັນສົມຄວນແລ້ວເນາະ. ເຮົາກໍພາເລາະເບິ່ງຮອບໆວັດແລ້ວ. ນັ້ນແມ່ນປະຕູທາງເຂົ້າ. ພໍ່ນ້ອງວິຊິພາເມືອແລ້ວ. ສະບາຍດີເດີພີ່ນ້ອງ. ຝາກກົດໄລກົດແຊເປັນກຳລັງໃຈໃຫ້ແດ່ເດີ ບາຍບາຍ. ບາຍບາຍພີ່ນ້ອງ. ຕາມຄຳຂໍເນາະ.